ພະເຈົ້າຊື່ ຣູບີ ສະຕາ ເມເຈີ ຈິດຕະພອນ ມາຈາກທາງແຂວງຫຼວງພະບາງເນາະ. ກໍຖືວ່າໃນມື້ນີ້ຮູ້ສຶກດີໃຈທີ່ໄດ້ມີໂອກາດໃນການມາງານເອັມແຄມໃນຄັ້ງນີ້ເນາະ. ຮູ້ສຶກວ່າຕື່ນເຕັ້ນຫຼາຍ ຕັ້ງແຕ່ຕອນທີ່ເລີ່ມຕົ້ນທີ່ແມ່ທີມໂປຣໂມດເນາະ, ກໍຖືວ່າ ເອີ້ນວ່າຕັ້ງເປົ້າໝາຍກັບຕົນເອງເລີຍວ່າ ໃນການມາງານເອັມແຄມຄັ້ງນີ້ຈະບໍ່ມາພຽງແຕ່ຄົນດຽວ, ກໍຕັ້ງເປົ້າໝາຍໃນການເຄື່ອນອົງກອນມາເນາະ. ແລະ ຄັ້ງນີ້ກໍສາມາດໃນການເຄື່ອນອົງກອນມາບໍ່ຕ່ຳກວ່າ 10 ປາຍລະຫັດນັ້ນເອງເນາະ. ແລະ ໃນມື້ນີ້ຮູ້ສຶກວ່າປະທັບໃຈຫຼາຍກັບການທີ່ວ່າມາງານເອັມແຄມໃນຄັ້ງນີ້ເນາະ. ອັນດັບແລກກໍຖືວ່າໄດ້ຮຽນຮູ້ກ່ຽວກັບການທີ່ເຮົາຈະໃຊ້ໃນເລື່ອງຂອງໂຊຊຽວເນາະ, ໃນເລື່ອງຂອງໂຊຊຽວ ບໍ່ວ່າຈະເປັນໃນເລື່ອງຂອງເຟສ ເລື່ອງຂອງລາຍເນາະ, ໃນການທີ່ຈະມາປະຍຸກໃຊ້ໃນການເຮັດທຸລະກິດເຄືອຂ່າຍຄັງເຊັນຄິດໂກ້ໃຫ້ສາມາດໄປໄດ້ໄວທີ່ສຸດເລີຍ. ແລະ ທີ່ສຳຄັນຍັງໄດ້ຮຽນຮູ້ກ່ຽວກັບແຜນທຸລະກິດໃໝ່ທີ່ຈະອອກມານຳໃຊ້ໃນປີ 2018 ນີ້ເນາະ. ຮູ້ສຶກວ່າຕື່ນເຕັ້ນກັບແຜນການຕະຫຼາດຫຼາຍ ເນື່ອງຈາກວ່າຈະເຮັດໃຫ້ອົງກອນ ແລະ ຕົວເຮົາສາມາດປະສົບຜົນສຳເລັດໄວ ແລະ ມີລາຍຮັບມະຫາສານນັ້ນເອງເນາະ. ໃນມື້ນີ້ເຊື່ອແນ່ວ່າຕົວທຸກທ່ານເອງກໍຕ້ອງການຈະປະສົບຜົນສຳເລັດ ແລະ ວິທີດຽວທີ່ຈະເຮັດໃຫ້ເຮົາສາມາດປະສົບຜົນສຳເລັດໄວ ແລະ ເປັນພາສຊີບໄດ້ນັ້ນຄືລະບົບຈະເປັນຕົວຊ່ວຍ ແລະ ງານເອັມແຄມກໍເປັນຄຳຕອບໃຫ້ກັບສຳລັບທ່ານທີ່ບໍ່ມາເນາະ. ອັນນີ້ກໍຖືວ່າຝາກໄວ້ສຳລັບທ່ານໃດທີ່ວ່າຢາກຈະປະສົບຜົນສຳເລັດ ງານໜ້າຕ້ອງມາໃຫ້ໄດ້. ຂໍຂອບໃຈ.